AA ສະລັອດ ສຳມະນາການຜະລິດອຸປະກອນອີເລັກໂຕຣນິກ ແລະ ຈຳໜ່າຍໃນ ສປປ ລາວ. ງານສຳມະນາກ່ຽວກັບການຜະລິດອຸປະກອນອີເລັກໂຕຣນິກ ນຳສະເໜີຂໍ້ລິເລີ່ມຍຸດທະສາດ ເພື່ອແນໃສ່ໃຫ້ ສປປ ລາວ ເປັນກຳລັງໃນພາກພື້ນໃນການຜະລິດ ແລະ ຈຳໜ່າຍອຸປະກອນອີເລັກໂຕຣນິກ ຈັດຂຶ້ນໃນວັນທີ 16 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ອະເນກ ອັກຄະສອນ ເຈົ້າຂອງທຸລະກິດ AA ສະລັອດ ພ້ອມດ້ວຍຄູ່ຮ່ວມງານທຸລະກິດ, ພະນັກງານວິຊາການ, ນັກຮຽນນັກສຶກສາ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການສຳມະນາຄັ້ງນີ້ໄດ້ຍົກໃຫ້ເຫັນເຖິງການສ້າງອຸດສາຫະກຳການຜະລິດອຸປະກອນທີ່ມີການຄວບຄຸມ ແລະ ການພັດທະນາອີເລັກໂຕຣນິກ ດ້ານການຜະລິດອີເລັກໂຕຣນິກ ແລະ ການຜະລິດໃນລາວ, ວິໄສທັດຂອງ AA ສະລັອດ ສຳລັບການນຳພາອຸດສາຫະກຳ ແລະ ເຕັກໂນໂລຊີ, ເຊິ່ງມີຈຸດປະສົງເພື່ອໃຫ້ປະເທດລາວເປັນສູນກາງສຳລັບຕະຫຼາດອີເລັກໂຕຣນິກ ກໍຄືເຕັກໂນໂລຊີຂອງອາຊຽນ. ຂໍ້ລິເລີ່ມດັ່ງກ່າວຈະສ້າງວຽກເຮັດງານທຳທີ່ມີສີມືແຮງງານສູງ, ດຶງດູດການລົງທຶນໂດຍກົງຈາກຕ່າງປະເທດ ແລະ ສ້າງຂະແໜງການສົ່ງອອກທີ່ສອດຄ່ອງກັບມາດຕະຖານສາກົນ, ປະກອບມີ ກໍ່ສ້າງລະບຽບການທີ່ໂປ່ງໃສ, ໄດ້ຮັບການຮັບຮູ້ຈາກສາກົນ, ຍູ້ແຮງການເຕີບໂຕຂອງເສດຖະກິດໂດຍຜ່ານການຜະລິດ, ການສ້ອມແປງ, ການສົ່ງອອກ, ພັດທະນາຄວາມສາມາດຂອງທ້ອງຖິ່ນໂດຍຜ່ານການຝຶກອົບຮົມການສຶກສາ ແລະ ໃຫ້ທຶນການສຶກສາ ເພື່ອເສີມຂະຫຍາຍຄວາມເຊື່ອໝັ້ນຂອງນັກລົງທຶນໃຫ້ສອດຄ່ອງກັບມາດຕະຖານການຢັ້ງຢືນທົ່ວໂລກ, ເນັ້ນໃສ່ຍຸດທະສາດສົ່ງເສີມຄົນລາວຜະລິດ ແລະ ສ້ອມແປງເຄື່ອງອີເລັກໂຕຣນິກ ເພື່ອຮັບຮອງ ແລະ ໃຫ້ໂອກາດແກ່ນັກສຶກສາທີ່ຮຽນຈົບຫຼັກສູດກ່ຽວກັບເຕັກໂນໂລຊີ ເພື່ອບໍ່ໃຫ້ພວກເຂົາເຈົ້າຕ້ອງໄປເຮັດວຽກອັນອື່ນທີ່ຕົນເອງບໍ່ໄດ້ຮຽນມາ. ບາງເທື່ອກໍໄປເຮັດວຽກທີ່ປະເທດໃກ້ຄຽງ. ສະນັ້ນ, ເພື່ອບໍ່ໃຫ້ໄວໜຸ່ມຂອງຄົນລາວເຮົາອອກໄປຊອກວຽກເຮັດງານທຳຕ່າງແດນ, ຈຶ່ງໄດ້ມີຄວາມຕັ້ງໃຈນຳເອົາສິ່ງນີ້ມາໃຫ້ຄົນລາວເຮົາໄດ້ລົງມືປະຕິບັດ, ຮຽນຮູ້ໃຫ້ສາກົນໄດ້ຮັບຮູ້ເຖິງຄວາມສາມາດ, ໃຫ້ມີຄວາມກ້າວໜ້າກັບເຕັກໂນໂລຊີ ແລະ ໃຫ້ສາກົນມີຄວາມເຊື່ອໝັ້ນໃນອັນດັບໂລກ, ເພາະຕົນເອງມີຄວາມເຊື່ອໝັ້ນວ່າຄົນລາວເຮົາມີມູນເຊື້ອດຸໝັ່ນ ແລະ ສາມາດເຮັດໄດ້. ພ້ອມນີ້ບໍລິສັດຍັງສາມາດສົ່ງແຮງງານທີ່ຜ່ານການຮຽນຮູ້ອອກສູ່ຕະຫຼາດສາກົນໄດ້. ອຸປະກອນອີເລັກໂຕຣນິກ ແລະ ເຕັກໂນໂລຊີ ແມ່ນທຸກຊິ້ນສ່ວນອາໄຫຼ່ຂອງເຄື່ອງເຕັກໂນໂລຊີ ເຊັ່ນ ຄອມພິວເຕີ, ຈໍ LED, ຈໍໂທລະສັບ ແລະ ອື່ນໆ. ໂອກາດດຽວກັນ, ທ່ານ ອະເນກ ອັກຄະສອນ ເຈົ້າຂອງທຸລະກິດ AA ສະລັອດ ໄດ້ໃຫ້ສຳພາດວ່າ. ປະສົງຂອງງານມື້ນີ້ເປັນຫຍັງຈຶ່ງເລືອກມາລົງທຶນຢູ່ລາວ ແລະ ປະຊາຊົນລາວຈະໄດ້ຫຍັງຈາກການລົງທຶນຂອງອ້າຍນີ້? ເດັກນ້ອຍເຂົາຊິໄດ້ມີງານ ຄືວ່າເດັກນ້ອຍເຂົາຮຽນມາ ພໍເວລາເດັກນ້ອຍຮຽນຈົບຂັ້ນສູງມາແມ່ນບໍ່ ກ່ຽວກັບເຕັກໂນໂລຊີແບບນີ້ ບໍ່ມີວຽກຮັບຮອງເຂົາ ເຂົາຕ້ອງໄປເຮັດຢ່າງອື່ນ ຄືໄປເຮັດແນວບໍ່ດີແດ່ ຂ້າມໄປໄທ ບັດນີ້ເຈົ້າຮຽນຈົບມາ ພໍ່ແມ່ຂາຍໄຮ່ຂາຍນາມາ ບັດນີ້ບໍ່ມີງານຮັບຮອງ ເຂົາຕ້ອງໄປອື່ນ ມັນບໍ່ດີ ຄືເປັນຫຍັງ ກໍຄືວ່າເຮົາຕ້ອງເອົາຄົນເຮົາ ຄືເຄີຍເຮັດໃຫ້ບໍລິສັດໜຶ່ງຢູ່ນີ້ແຫຼະ ຖ້າຖາມເຂົາວ່າ technician ເຈົ້າມີບໍ່ຢູ່ນີ້ ເຂົາວ່າ no technician ຂ້ອຍເອົາມາຈາກມາເລເຊຍ. ເອົ້າ ກາສິໂນຢູ່ລາວເປັນຫຍັງຄື technician ຂອງລາວບໍ່ມີ? ນີ້ແຫຼະຄວາມຕັ້ງໃຈຂອງອ້າຍ ເພາະອ້າຍຢາກເອົາເຕັກໂນໂລຊີນະ ໃຫ້ຄົນລາວເຮົາ ໃຫ້ຄົນລາວເຮົາພັກເຕີນຄົນສະໝອງຂອງຄົນລາວເພື່ອອັນດັບໂລກ. ນີ້ແຫຼະ ຢາກໃຫ້ຄົນລາວເຮົາມີຄວາມກ້າວໜ້າກ່ຽວກັບເຕັກໂນໂລຊີ ແລະ ໃຫ້ມີຄວາມນັບຖືເຊື່ອຖືພາຍໃນໂລກ ນີ້ແຫຼະ ອັນດັບໂລກ. ເພາະວ່າຄົນລາວເຮົາເຮັດໄດ້ ແຕ່ບໍ່ມີໂອກາດ ບໍ່ມີງານຮັບຮອງໃຫ້ເຂົາ. ໂຕນີ້ຊິມີໂອກາດໃຫ້ເຂົາ ຊິມີງານຮັບຮອງໃຫ້ເຂົາ. ອ້າຍສາມາດສົ່ງເຂົາອອກຕ່າງປະເທດໄດ້ ສົ່ງເຂົາໄປເຮັດເພື່ອໃນໜ້າຕາຂອງຄົນລາວໄດ້. ໂອກາດດີໆຕ່າງໆມາໃຫ້ກັບ ຂອບໃຈນຳທຸກທ່ານທີ່ໄດ້ເຂົ້າຮ່ວມການ